ສະບາຍດີທຸກຄົນ, ມື້ນີ້ຈະພາມາເຮັດແກງໜໍ່ຫຼອຍພຸ້ນ. ອັນນີ້ຕົ້ນສະບັບເລີຍໄດ໋ນີ້, ໜໍ່ຫຼອຍກໍມາຈາກຊຽງຂວາງ, ຄົນທີ່ປອກຢູ່ກໍສາວຊຽງຂວາງ, ເອົາຢູ່ປວດປວດປວດຢູ່ເນາະ. ຫຼັງຈາກປອກແລ້ວ ລະກໍມາຄ້າງໝໍ້, ຄ້າງໝໍ້ໃສ່ເກືອ ແປ້ງນົວ ລະກະໝາກເຜັດ ກະທຽມ ແຜ່ນໝາກແຂ້ງຂົມທຸກຄົນ. ເພິ່ນວ່າຕ້ອງໄດ້ເຮັດຂົມໜ້ອຍໜຶ່ງ ເພາະວ່າອັນນີ້ກໍເຮັດບໍ່ເປັນດອກ, ມາເບິ່ງເພິ່ນເຮັດໃຫ້ກິນ. ບໍ່ໄດ້ມີຫຍັງຫຼາຍໃດ໋. ຈາກນັ້ນກໍເອົາໜໍ່ໄມ້ທີ່ວ່າເຮົາປອກນັ້ນກໍເອົາມາລົງ ແລ້ວກໍຊິມ ໃສ່ປາແດກຈັກເລັກຈັກໜ້ອຍ ແລ້ວກໍສຸກ ແລ້ວກໍຖືວ່າລຽບຮ້ອຍ ວ່າຊັ້ນ. ຖືວ່າງ່າຍໆທຸກຄົນ ເມນູນີ້ນະ, ແຕ່ວ່າບໍ່ມີຫຍັງຫັ້ນ ລົດຊາດຄືແບບ ປ້າ ສຸດຍອດ ໄດ້ກິນນະ. ເອົາເຂົ້າມາຈານກິນແມ່ບັກແຊບໆພຸ້ນ. ປ້າ ອ່ອນ ມັນບໍ່ໄດ້ຄືໜໍ່ບ້ານເຮົາເດ້, ລົດຊາດມັນກໍຈະຕ່າງກັນ. ໃຜໄດ້ກິນນີ້ຖືວ່າຕິດໃຈເນາະ. ຢ່າລືມກົດໄລ ກົດກຳລັງໃຈໃຫ້ສາວທົ່ງແດ່ເດີທຸກຄົນ. ໄປກ່ອນ ໄປກິນແກງໜໍ່ຫຼອຍກັນເດີ. ບາຍບາຍ.